ຊັ້ນ ບໍ່ງາມປານໃດ. ກຽມໝໍ້ຕົ້ມໝູເນາະ ເກືອຊິເປີດແກັສຂຶ້ນເນາະ ຈາກນັ້ນກະຈາກຕົ້ມແລ້ວກໍເອົາອອກມາ ສຽບແບບນີ້ ໃສ່ສ້ອມສຽບ. ຈາກນັ້ນໃສ່ນ້ຳສົ້ມສາຍຊູ. ຟັງສຽງພີ່ນ້ອງ ຟັງສຽງ ໝູກອບ ໝູກອບ ສູດພໍ່ລູກອ່ອນ. ພີ່ນ້ອງ ກິນເຂົ້າ ໝູກອບ ໂອ້ ສູດພໍ່ລູກອ່ອນ. ໂອ້ ເປັນຄັ້ງແລກໝູກອບ. ກິນເອງຄັ້ງແລກກະແຊບຢູ່ພີ່ນ້ອງ ໝູກອບ. ມື້ນີ້ອອກໄປນອກໄປຕະຫຼາດກະເພິ່ນປິດ ບານເນາະ. ໂອ້ໂຫ ທີ່ເປັນນ້ອງພະຍາກໍບໍ່ໄດ້ ນ້ອງພະຍາຄືວ່າເປັນກໍບໍ່ໄດ້ ປິດ. ຖ້າຢູ່ບ້ານບໍ່ຮູ້ຊິເຮັດຫຍັງເນາະ ເຮັດໝູກອບ. ອອກໄປຊື້ໝູແຫຼະ ມາໃຫ້ໝູສາມຊັ້ນ ເອົາສາມຊັ້ນໃຫ້ໝູກອບ ຕະຫຼາດບໍ່ມີ. ໄປຊື້ຢູ່ຊີພີເນາະ ຕຳຫຼວດລັກ. ໂອ້ ແຊບຢູ່. ຕຳບັກຫຸ່ງກໍຄັກເນາະ. ສຽງເພງນີ້ປັ່ນບັນຍາກາດຢູ່ໃນດອງ. ໄປກິນຕຳບັກຫຸ່ງຢູ່ບ້ານ ຍາມໂຄວິດ. ສ່ວນມັນຜັກນີ້ກິນໄດ້ເບິດພີ່ນ້ອງ. ໂອ້ຍ ກິນໜ້ອຍດຽວມັນຄືອີ່ມ. ກິນໄປນຳ ເວົ້າໄປນຳ ຟັງເພງໄປພ້ອມ. ຕົງນີ້ກະຖືວ່າໃຜບ້ານມັນ. ຊ່ວຍປະເທດຊາດ ບໍ່ໃຫ້ມັນແພ້ເຊື້ອ. ອີ່ຕົນທະຫານ ຕຳຫຼວດ ແພດ ໝໍ ນ້ອງປ້ອງປາຍ ພໍ່ຄ້າຊາວຂາຍ ຕ້ອງໄດ້ປິດໝົດ ເກືອບໝົດ. ວ່າ ອີ່ມເນາະ ຂໍຝາກອັນນີ້ເດີ ຂອງຜົວພໍ່ລູກອ່ອນນະ. ໃນຄລິບໜ້າຈະເອົາຫຍັງມາດີເນາະ ເອົາຫຍັງມາໃຫ້ກິນດີເນາະ ດຽວຖ້າຕິດຕາມເບິ່ງເດີ. ຝາກກົດຕິດຕາມ ກົດ Subscribe ກົດກະດິ່ງ ເພື່ອບໍ່ພາດຊົມຄລິບຕໍ່ໄປ. ຄລິບນີ້ຂໍຈົບເທົ່ານີ້ກ່ອນ.